ສະບາຍດີທຸກຄົນ ມື້ນີ້ມາກິນເຂົ້າເຊົ້ານຳກັນທຸກຄົນ. ມື້ນີ້ບ່າວປ້ອມລົດເຫຼືອງກໍມີເມນູເດັດໆເດ້ທຸກຄົນ. ມື້ນີ້ບ່າວປ້ອມລົດເຫຼືອງກໍຊິມາຢຳໝາກມ່ວງເດີທຸກຄົນເດີ. ຕອນນີ້ກຳລັງຟັກໆໆໆ ຟັກແລ້ວກໍຝານເນາະທຸກຄົນເນາະ. ຟັກໝາກມ່ວງແລ້ວກໍຕາມດ້ວຍຫົວຫອມແດງເດີທຸກຄົນເດີ. ຫອມແດງໃສ່ເຂົ້າໄປສອງຫົວເນາະທຸກຄົນເນາະ. ຫອມແດງນີ້ເຮົາກໍຊອຍໃຫ້ລະອຽດເລີຍທຸກຄົນ ຊອຍເປັນເສັ້ນບາງໆ ແລ້ວກໍຄຸກເຄົ້າເຂົ້າກັນໄດ໋ທຸກຄົນ. ບ່າວປ້ອມເຮັດທຸກຄັ້ງກໍແມ່ນບໍ່ປະຜັກຫອມແດງເລີຍທຸກຄົນ ແມ່ນບໍ່ປະ ແມ່ນໃສ່ສອງຫົວເນາະທຸກຄົນເນາະ ເພື່ອເພີ່ມລົດຊາດຂອງຢຳໝາກມ່ວງຂອງເຮົາ. ແຕ່ເຮົາຊິບໍ່ມີຖົ່ວດິນໃສ່ເດີ ແລ້ວບໍ່ມີກຸ້ງໃສ່ທຸກຄົນ. ຕາມດ້ວຍກະປິອີກເດ້ທຸກຄົນ ກະປິໃສ່ເຂົ້າໄປໜ້ອຍໜຶ່ງເນາະ. ຕາມດ້ວຍນ້ຳປາແດກອີກເດ້ທຸກຄົນ ໃສ່ນ້ຳປາແດກສົດເດີທຸກຄົນເດີ ບ່າວປ້ອມມັກແນວນັ້ນເນາະ. ກະຕາມດ້ວຍພິກຜົງເນາະທຸກຄົນເນາະ ພິກຜົງຕຳໄວ້ແລ້ວ ແລ້ວກະຕາມດ້ວຍຜົງຊູລົດທຸກຄົນ ຫຼືວ່າແປ້ງນົວນັ້ນເອງ. ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍເນາະ. ຄຸກເຄົ້າເຂົ້າກັນ ຄຸກເຄົ້າເຂົ້າກັນ ບາດນີ້ຄົນໆໆໆເນາະທຸກຄົນເນາະ ເພື່ອໃຫ້ມັນຄຸກເຄົ້າເຂົ້າກັນ. ແລ້ວ ແລ້ວກໍຊີມທຸກຄົນ ຊີມ ຊີມ. ໂອ້ຍ ຄຳໃຫຍ່ເນາະ ແຊບ ຍຸບໂປ້ໄປເລື້ອຍ. ລົດຊາດກໍຍັງບໍ່ເຖິງໃຈເດ້ທຸກຄົນ ໃສ່ນ້ຳຕານເຂົ້າໄປອີກຈັກເຄິ່ງບ່ວງເນາະທຸກຄົນເນາະ ໃສ່ນ້ຳຕານເຂົ້າໄປອີກໜ້ອຍໜຶ່ງເພື່ອລົດຊາດ. ຕໍ່ໄປກໍຕາມດ້ວຍເຂົ້າໜຽວເດ້ທຸກຄົນ ເຂົ້າໜຽວຍຸບ ກິນແຊບໆໂລດ. ໂອ້ຍເນາະ ຄຳໃຫຍ່ເດ້ທຸກຄົນ ຄວາມແຊບບໍ່ໃຫ້ເວົ້າ. ອັນນັ້ນລະເພິ່ນວ່າ ຂອງມັກຂຶ້ນກັບຜູ້ກິນ ຂອງແຊບຂຶ້ນກັບຜູ້ມັກເນາະ. ວ່າກັນໄປ. ກັບໃຜຍັງບໍ່ທັນກິນເຂົ້າເຊົ້າເນາະ ມາກິນນຳກັນກັບບ່າວປ້ອມລົດເຫຼືອງນີ້ເນາະ. ກະຍັງບໍ່ແລ້ວຢູ່ເດ້ທຸກຄົນ ມີຕົ້ມໄຂ່ເປັດອີກເດ້ຫະ ຕົ້ມພໍເຫີມໆເນາະ ບໍ່ໃຫ້ສຸກແຮງຈົນເກີນໄປ. ບ່າວປ້ອມວ່າມັນແຊບເດ້ ຕົ້ມແນວນີ້ເດ້ທຸກຄົນເນາະ. ບ່າວປ້ອມກໍມັກຕົ້ມແນວນີ້ ບ່າວປ້ອມກໍມັກໄຂ່ເປັນປັດໄຈເດ້ທຸກຄົນ. ອັນຂຶ້ນກັບເມນູໄຂ່ນີ້ ບ່າວປ້ອມກິນຍາມໃດກໍມັກເດ້ທຸກຄົນເນາະ. ໄຂ່ນີ້ມັນກໍມີປະໂຫຍດຫຼາຍຢ່າງຫຼາຍແນວເດ້ທຸກຄົນ ວິຕາມິນມີສູງ.